ະບາຍດີຕອນຄ່ຳພີ່ນ້ອງ, ມື້ນີ້ກໍມາສ້ອມລົດໃຫ້ອ້າຍເພິ່ນ ປ່ຽນສູບແວ່ນໃໝ່ ປອກສູບໃໝ່ ມັນໃຊ້ການບໍ່ໄດ້ນະ ມັນຄວັນແຮງກັບນ້ຳມັນເຄື່ອງເປືອງ ໄປໃສ່ປອກສູບໃໝ່ ແວ່ນໃໝ່. ໃສ່ປອກໃໝ່. ທ່ານໃດເນາະ ຢາກສ້ອມ ຢາກມາແປງເນາະ ກໍສາມາດມາໃຊ້ບໍລິການໄດ້ເນາະ. ຮ້ານເຮົາກໍແມ່ນຕໍ່ໜ້າວັດເນາະ ຮ້ານເນາະ. ຄັນນັ້ນຊິປ່ຽນກະບິວ ຄັນນັ້ນເນາະ ປ່ຽນກະບິວໃໝ່. ເນາະ ເວັບໄອບໍ່ ລົດຈັກຫວຽດບໍ່ ເວັບໄອ ເວັບຈີນ ເວັບໄທ ແປງໄດ້ເບິດເນາະ. ທ່ານໃດຢາກມາແປງ ຢາກມາໃຊ້ບໍລິການ ກໍສາມາດມາໃຊ້ບໍລິການເຮົາໄດ້ເດີທຸກຄົນເນາະ ມາອຸດໜູນໃຫ້ແດ່ເດີ. ຕຳບັກຫຸ່ງ ແມ່ໃນຕົວນີ້ ຍັງນັ່ງວ່າບໍ່ເຜັດບໍ່ນີ້? ອຸ້ຍ ນາງງວຍ ຢາວ ໃຫ້ຮູ້ຈັກອ້ອຍ ມັນຈະເຜັດ ມັນຈະເປັນ ພີ່ນ້ອງກໍໄດ້ ນ້ອງໃຫຍ່ກໍໄດ້ ຕ້ອງເກັບ ລົດນັ້ນ ພໍ່ນາງມີອ່ອນກໍປ່ຽນໂຊກາມໃໝ່ກັບຄາດອີກ ນິ້ມດີ. ໂອ້ຍ ແຕ່ວ່າ ເພາະວ່າເພິ່ນ ຄັນຂີ່ຕໍ່ໄປ ຜູ້ນີ້ເພິ່ນວ່າຕາຍໂລດ. ແມ່ນຍັງສ່ຳນີ້ນະ ມັນຍັງເຫຼືອ ເຄື່ອງ ມັນຂຶ້ນມາແຕ່ງບໍ່ຮອດໄປ ຮອດແລ້ວ ຮອດຢູ່ຮ້ານກໍບຸນລະ ຍັງໜ້ອຍດຽວ ໃຫ້ລົດລາວມີເທີໂບ ລົດບໍ່ມີເທີໂບລັອກແລ້ວ. ເຈົ້າເຂົາວ່າ ບາງເດືອນແລ້ວຫັ້ນ ຊື້ກິ້ງ ຊື້ອັນນັ້ນອັນນີ້ ພໍດີເບິດ 500,000 ແສນແລ້ວເດ້. ໂອ້ ກໍວ່າຕາຍແລ້ວ ຕົກນຳລົດ ນີ້ຄາດ ແນວມັນບໍ່ແລ່ນ ບໍ່ຢາກອອກປານໃດ. ນ້ຳມັນເຄື່ອງມັນກໍເບິດໄວແທ້ໆ. ຍ່ອຍເລີຍ ສູບແວ່ນລົມບົກໄວ້ນະ. ໂອ້ ມັນອອກເລີຍເດ້ ເວລາໄປ ເວລາແລ່ນ ເວລາໄປມັນແລ່ນ ໂອ້ຍ ອອກເລີຍ ກິນແຫຼະນະມວຍເນາະ. ນີ້ວັນນີ້ບໍ່